ສີ່ໜ່ວຍພັກພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປີ 2025. ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ຄັ້ງທີ 6 ຂອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ປະຈຳປີ 2025 ຄືໜ່ວຍພັກຂະແໜງຈັດຕັ້ງບໍລິຫານ, ການເງິນ ແລະ ກວດກາ, ໜ່ວຍພັກຂະແໜງຂົນສົ່ງ ແລະ ແຜນການສະຖິຕິ, ໜ່ວຍພັກຂະແໜງເຄຫາຜັງເມືອງ, ຫ້ອງການສະໜາມບິນ ແລະ ຈະລາຈອນທາງອາກາດ, ໜ່ວຍພັກຂະແໜງຂົວທາງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 23 ມິຖຸນາ 2026 ນີ້ ທີ່ຫ້ອງປະຊຸມພະແນກດັ່ງກ່າວ ໂດຍການເປັນປະທານຂອງສະຫາຍ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີສະຫາຍ ບຸນພະນິດ ແກ້ວຮຸ່ງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ, ມີບັນດາສະຫາຍຄະນະພັກຮາກຖານ, ຄະນະສີ່ໜ່ວຍພັກ, ແຂກເຊີນ ແລະ ສະມາຊິກພັກເຂົ້າຮ່ວມ. ໃນພິທີ ສະຫາຍ ບຸນພະນິດ ແກ້ວຮຸ່ງ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ຜ່ານທິດທາງແຜນການປະຈຳປີ 2026 ເຊິ່ງປີ 2025 ຜ່ານມາ ຄະນະພັກມີສີ່ໜ່ວຍພັກຂຶ້ນກັບຄື ໜ່ວຍພັກບໍລິຫານກວດກາ, ໜ່ວຍພັກຂະແໜງແຜນການຂົນສົ່ງ, ໜ່ວຍພັກຂົວທາງ ແລະ ໜ່ວຍພັກຂະແໜງເຄຫານ້ຳປະປາ, ມີຄະນະພັກຮາກຖານເຈັດສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 92 ສະຫາຍ, ຍິງ 18 ສະຫາຍ. ໄລຍະຜ່ານມາ, ຄະນະພັກໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານ, ສະມາຊິກພັກ ແລະ ມະຫາຊົນ. ໜ່ວຍພັກໄດ້ດຳເນີນຮ່ວມຊີວິດຢ່າງເປັນປົກກະຕິ, ເຮັດວຽກງານຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ນຳພາປະຕິບັດໜ້າທີ່ການເມືອງຕາມຄຳສັ່ງຂອງຄະນະພັກ, ເຮັດສຳເລັດໜ້າທີ່ຕາມຄຳຄວນ, ຖືວຽກງານໂຍທາທິການ ແລະ ຂົນສົ່ງເປັນປາຍແຫຼມ. ຈາກນັ້ນໃນພິທີ ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 248/ຄພຂ ລົງວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ໂດຍເປັນກຽດຂຶ້ນກ່າວມອບໃບຢັ້ງຢືນ ໂດຍແມ່ນສະຫາຍ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ແລະ ຕາງໜ້າຂຶ້ນຮັບໂດຍແມ່ນຄະນະໜ່ວຍພັກຂະແໜງຈັດຕັ້ງບໍລິຫານ, ການເງິນ ແລະ ກວດກາ, ໜ່ວຍພັກຂະແໜງຂົນສົ່ງ ແລະ ແຜນການສະຖິຕິ, ໜ່ວຍພັກຂະແໜງເຄຫາຜັງເມືອງ, ຫ້ອງການສະໜາມບິນ ແລະ ຈະລາຈອນທາງອາກາດ, ໜ່ວຍພັກຂະແໜງຂົວທາງ.